ເຮັດຈັ່ງໃດ ທໍ່ນົມອຸດຕັນ ໄປນວດຢູ່ຄລີນິກນວດຢູ່ໂຮງໝໍ ສອງຮອບລະຫຼາຍແສນເລີຍ ກະຍັງບໍ່ເຄຍ ກັບມາເປັນອີກຄືເກົ່າ ຈະແກ້ວິທີໃດ? ຄືຢາກຈະບອກບັນຫາຄລາສສິກຂອງແມ່ລະໃຫ້ນົມລູກເລີຍ. ຖ້າວ່າຜູ້ໃດໃຫ້ນົມລູກລະນົມຍັງບໍ່ເຄີຍເບັ່ງ ບໍ່ເຄີຍເຈັບເປັນກ້ອນຫັ້ນນະ ຢ່າຟ້າວເຊົາໃຫ້ນົມເນາະ. ຄືມັນເປັນປົກກະຕິ ແລະ ຢາກຈະບອກແມ່ໆ ວິທີແກ້ຂອງແມ່ເປົ້າແບບງ່າຍໆເລີຍ ແຕ່ວ່າເຮົາຕ້ອງເຂົ້າໃຈກົນໄກ ແລະ ສາເຫດກ່ອນວ່າເປັນຫຍັງມັນຄືເກີດການອຸດຕັນທໍ່ນົມ ເປັນຫຍັງນົມເຮົາມັນຈຶ່ງເປັນກ້ອນເປັນແຜ່ນເຈັບ ບາງຄົນປ່ອຍດົນແຮງຫັ້ນນະ ແລະ ຍິ່ງມັນເຈັບ ຍິ່ງເປັນກ້ອນເປັນແຜ່ນ ເຈົ້າຍິ່ງໄປນວດ ໄປຄຶງ ມັນແຮງເຈັບ ແຮງບວມແດງຂຶ້ນ ຈົນໄຂ່ແຕກໄດ້. ດັ່ງນັ້ນ ເວລາແມ່ເຈັບທໍ່ນົມອຸດຕັນ ມັນບວມແດງເປັນກ້ອນເປັນແຜ່ນ ຢ່າບີບ ຢ່ານວດ. ໃຫ້ແມ່ ຖ້າວ່າຢູ່ເຮືອນມີຝັກບົວອາບນ້ຳຮ້ອນ ໃຫ້ແມ່ເປີດນ້ຳຮ້ອນ ເປັ່ງໃສ່ ແບບວ່າເອົາຄວາມຮ້ອນທີ່ເຮົາທົນໄດ້ນະ ບໍ່ແມ່ນຮ້ອນຈົນແບບວ່າຜິວໂພງຜິວຫຍັງບໍ່ເອົາ ຄວາມອຸ່ນ ອຸ່ນເກືອບຮ້ອນທີ່ເຮົາທົນໄດ້ ເປັ່ງໃສ່ບ່ອນເຕົ້າທີ່ມັນແຂງ ມັນເປັນແຜ່ນ ມັນເປັນກ້ອນ ແລ້ວຖ້າວ່າເອົາຝັກບົວນະມາຄຶງບ່ອນມັນເປັນກ້ອນ ວົນໄປລົງຫາຫົວນົມ ແຕ່ໂຄນເຕົ້ານົມເຮົານະ ລົງໄປຫາໂຄນຫົວນົມເຮົາຫັ້ນນະ ແລ້ວເຮົາໄປປັ່ນຈີດ ປັ່ນຈີດຄືເອົາມືລິ້ງໆໆບ່ອນຫົວນົມເນາະ ປະມານ 3 ຫາ 5 ນາທີ ແລ້ວໃຫ້ແມ່ອອກມາປ້ຳນົມທັນທີ ຫຼືຖ້າວ່າແມ່ໃຫ້ລູກດູດເຕົ້າ ກໍຕ້ອງອອກມາແລ້ວໃຫ້ລູກເຂົ້າເຕົ້າທັນທີ ແລະ ເວລາລູກເຂົ້າເຕົ້າ ຖ້າເຮົາຈະເຮັດແບບນີ້ ຄືຕ້ອງປ່ອຍໃຫ້ລູກຫິວແຮງໆ ເພາະວ່າເວລາເດັກນ້ອຍເຂົາບໍ່ໄດ້ກິນນົມມາແບບ 2-3 ຊົ່ວໂມງ ເຂົາຫິວແຮງຫັ້ນນະ ເຂົາຊິດູດແຮງ ດູດແຮງມັນຈະຊ່ວຍເຄຍເຕົ້າເຮົາທີ່ມັນເປັນກ້ອນເປັນແຜ່ນໄດ້ດີຂຶ້ນ. ດັ່ງນັ້ນເວລາແມ່ຈະເຮັດແບບນີ້ ແລະ ລູກເຂົ້າເຕົ້າ ແມ່ບໍ່ໄດ້ປ້ຳຫັ້ນນະ ກໍຄືໃຫ້ແມ່ປ່ອຍໃຫ້ລູກຫິວກ່ອນ ມໍລູກຊິຕື່ນ ມໍລູກຊິກິນນົມ ແລ້ວແມ່ເຂົ້າໄປອາບນ້ຳ ເປີດຝັກບົວໃສ່ ເປັ່ງຢູ່ຫັ້ນປະມານ 3 ຫາ 5 ນາທີ ເປັ່ງຢູ່ຫັ້ນ ໃສ່ບ່ອນເຕົ້າມັນແຂງເປັນແຜ່ນ ຫ້າມນວດ ຫ້າມເອົາມືຄຶງມືຫຍັງນະ ຖ້າຢາກຄຶງກໍຄືຄຶງເບົາໆ ເອົາຝັກບົວມາຄຶງເນາະ ແລ້ວຫຼັງຈາກນັ້ນອອກມາໃຫ້ລູກດູດທັນທີ ແຕ່ຖ້າວ່າ ໂອ້ຍ ລູກຂ້ອຍເປັນຄົນດູດແຜ່ວນະ ດູດນົມແປັບໆ ແລ້ວກໍຫຼັບຄາເຕົ້າປົງແລ້ວຕື່ນ ອັນນີ້ແມ່ເປົ້າແນະນຳໃຫ້ປ້ຳເນາະ ເພາະວ່າມັນຈະໄດ້ປ້ຳອອກກ້ຽງເຕົ້າ ມັນຈະໄດ້ບໍ່ເຫຼືອນົມສ່ວນທ້າຍທີ່ມັນເປັນຊັ້ນໄຂມັນຂອງແມ່ທີ່ໄປເພີ່ມນ້ຳໜັກໃຫ້ລູກຫັ້ນນະ ມັນຈະຈຶ່ງບໍ່ມາເຮັດໃຫ້ທໍ່ນົມເຮົາອຸດຕັນ ເພາະວ່າອາຫານການກິນເຮົາຫຼີກລ່ຽງບໍ່ໄດ້ແລ້ວ ຂອງມັນຂອງທອດ ເພາະວ່າຍິ່ງໃຫ້ນົມລູກຈະຍິ່ງຢາກແຕ່ຂອງຫວານ.